ສະບາຍດີ ສະບາຍດີ. ໃຜເຂົ້າມາແລ້ວເຂົ້າມາເດີ. ມື້ນີ້ຊິມາໄລຟ໌ສັ້ນໆເນາະ. ຫົວຂໍ້ຂອງມົວຊົງທີ່ວ່າໃຫ້ມາຕັ້ງແຕ່ມື້ນັ້ນ ຍັງບໍ່ທັນອອກມາຊົງປານນີ້. ພໍດີມື້ນີ້ມີໂອກາດກໍເລີຍອອກມາເນາະ. ໂອເຄ ແມ່ນໃຜເຂົ້າມາແລ້ວເຂົ້າມາເດີ ເຂົ້າມາຟັງນຳກັນ. ຟັງເພງມ່ວນໆໄປກ່ອນ ບິວອາລົມເນາະ. ເຄີຍບໍ່? ແມ່ນໃຜຢູ່ໃນທີ່ນີ້ເຄີຍບໍ່? ແບບຕັ້ງເປົ້າໝາຍແນວໃດກໍບໍ່ສຳເລັດຈັກເທື່ອ. ເຮົາຕັ້ງເປົ້າໝາຍ ຕັ້ງເບິດຫຼາຍໆເປົ້າໝາຍ ແຕ່ບໍ່ເຄີຍເຮັດໄດ້ຈັກເທື່ອເນາະ. ເຄີຍບໍ່? ອ້າວ ສະບາຍດີມານຸເນາະ ສະບາຍດີໄໝຄຳ. ເຂົ້າມາ ແມ່ນໃຜເຂົ້າມາແລ້ວ ກະລຸນາຂຽນສະແລັດຊື່ຫຼິ້ນແດ່ເດີ. ຊື່ຫຼິ້ນ ຫຼືວ່າຢາກໃຫ້ຈື່ໄດ້ກະຂຽນຊື່ຫຼິ້ນມາເນາະ. ໂອເຄ ມື້ນີ້ມາໄລຟ໌ສັ້ນໆເນາະ ສົ່ງວຽກບ້ານທີ່ມົວຊົງເນາະ ລາວໄດ້ຂຽນເຂົ້າມາເນາະ ວ່າລາວຕັ້ງເປົ້າໝາຍແນວໃດ ລາວກໍບໍ່ສຳເລັດຈັກເທື່ອເນາະ. ອໍ ສະບາຍດີຄົນບ້ານຖິ່ນບໍ? ສະບາຍດີຄົນລືມຍາກ ສະບາຍດີປາຊິໂຕ ສະບາຍດີມານຸ. ນະມັດສະການພະອາຈານ. ມື້ນີ້ຂ້ານ້ອຍມາໄລຟ໌ສັ້ນໆເນາະ ຈັ່ງໄດ້ຊິເຂົ້າຮຽນ. ໂອເຄ ສະບາຍດີ ສະບາຍດີນ້ອງຄຳ. ເຂົ້າມາເດີ ເຂົ້າມາ ເຂົ້າມາຟັງນຳກັນ. ດຽວບິວອາລົມໄປກ່ອນ. ນະມັດສະການສາມະເນນບໍ? ສາມະເນນບຸນຈັນເນາະ. ໂອເຄ ມາເລີ່ມກັນເລີຍເນາະ ເພື່ອບໍ່ເປັນການເສຍເວລາເນາະ. ຄື ໃຜຢູ່ໃນທີ່ນີ້ເຄີຍຕັ້ງເປົ້າໝາຍບໍ່? ແບບເຮົາຕັ້ງເປົ້າໝາຍຫຼາຍໆຢ່າງ ແຕ່ເຮົາບໍ່ເຄີຍເຮັດສຳເລັດ ຍ້ອນຫຍັງ? ເຄີຍບໍ່? ແມ່ນສາມາດແຊປະສົບການກັນເຂົ້າມາໄດ້ເນາະ ບໍ່ໄດ້ໝາຍຄວາມວ່າຕົວເອງຮູ້ເບິດເນາະ. ອັນນີ້ເປັນການແຊປະສົບການນຳກັນ ແມ່ນໃຜທີ່ຮູ້ຫຼາຍກວ່າກໍສາມາດແຊກັນເຂົ້າມາ. ບາງທີຕົວເອງ ປະສົບການຂອງຕົວເອງກະ ມັນກະໃຊ້ໄດ້ກັບຕົວເອງຊື່ໆ ກັບຄົນອື່ນກະໃຊ້ບໍ່ໄດ້ ແບບນີ້ຫັ້ນນະ. ແມ່ນໃຜຢູ່ໃນທີ່ນີ້ກະສາມາດຂຽນຄອມເມັນ ຫຼືວ່າແຊປະສົບການນຳກັນເນາະ ຄືການແລກປ່ຽນກັນເນາະ. ໂອເຄ ສະບາຍດີ ຕຸ້ຍຫວາ ສະບາຍດີ. ປ້າ ນ້ອງປ້າກໍມາ ນ້ອງນ້ຳປາ. ໂອເຄ ພະມີໄຊເນາະ. ໂອເຄເນາະ ມາເລີ່ມກັນເລີຍ. ເຮົາຕັ້ງເປົ້າໝາຍ ສິ່ງທີ່ຄວນຮູ້ເນາະ ເວລາທີ່ເຮົາຕັ້ງເປົ້າໝາຍ ເຮັດແນວໃດບໍ່ສຳເລັດຈັກເທື່ອ ຍ້ອນຫຍັງ? ອັນທີໜຶ່ງ ອັນຫຼັກໆເລີຍ ໂດຍ ແມ່ນແລ້ວພະອາຈານ ເປົ້າໝາຍມີໄວ້ພຸ່ງຊົນເນາະ. ອັນທີໜຶ່ງ ອັນຫຼັກໆເລີຍກໍຄື ເຮົາຕັ້ງເປົ້າໝາຍຫຼາຍເກີນໄປ ມັນຕັ້ງເປົ້າໝາຍຫຼາຍເກີນໄປ ຈຶ່ງເຮັດໃຫ້ເຮົາບໍ່ສຳເລັດ. ຍ້ອນຫຍັງ? ຍ້ອນວ່າເຮົາຄິດຫຼາຍສິ່ງຫຼາຍຢ່າງ ຄິດບັກຫຼາຍໆ. ສົມມຸດວ່າ ຄືສົມມຸດເຮົາຕັ້ງເປົ້າໝາຍກັບຕົວເອງວ່າ ມື້ນີ້ເຮົາຊິຕັ້ງໃຈອ່ານໜັງສືເນາະ ສົມມຸດວ່າເນາະ ອັນນີ້ເປັນປະສົບການຂອງຕົວເອງເນາະ ຄືຕັ້ງເປົ້າໝາຍວ່າຊິຕັ້ງໃຈອ່ານໜັງສື ຕັ້ງໃຈອ່ານມື້ນີ້ໃຫ້ຈົບເຫຼັ້ມນີ້ເລີຍເນາະ ແຕ່ວ່າເຮົາກໍເຮັດບໍ່ສຳເລັດ. ຍ້ອນຫຍັງ? ຍ້ອນວ່າເຮົາຕັ້ງເປົ້າໝາຍວ່າ ເຮັດມື້ນີ້ ອ່ານໜັງສືມື້ນີ້ເນາະ. ຫຼັງຈາກອ່ານໜັງສືແລ້ວ ມັນກໍມີບັກຫຼາຍໆເລື່ອງ ຄືເຊັ່ນວ່າ ໂທລະສັບ ເວລາທີ່ເຮົາຕັ້ງເປົ້າໝາຍແນວນີ້ເນາະ ແລ້ວເຮົາກໍໄປຫຼິ້ນໂທລະສັບແບບນີ້ນະ ມັນຄ້າຍໆຄືກັບວ່າ ມັນມີຫຼາຍເລື່ອງໃຫ້ເຮົາຄິດສັບສົນກັບຕົວເອງຢູ່ຫັ້ນນະ ກໍເລີຍເຮັດໃຫ້ເຮົາບໍ່ໄດ້ໂຟກັສ ຫຼືວ່າບໍ່ໄດ້ເນັ້ນໃນສິ່ງທີ່ເຮົາກຳລັງເຮັດຫັ້ນນະ. ຊິວ່າຈັ່ງໃດ? ຊິວ່າເຮົາບໍ່ມີໂຟກັສເນາະ. ອັນທີໜຶ່ງເລີຍກໍຄື ເຮົາຕັ້ງເປົ້າໝາຍຫຼາຍເກີນໄປ ເຮັດໃຫ້ເຮົາບໍ່ສຳເລັດ ຍ້ອນວ່າເຮົາໄປໂຟກັສຫຼາຍໆສິ່ງຫຼາຍຢ່າງ. ແມ່ນ ເປັນຄືກັນ ແມ່ນເລີຍ ແມ່ນເນາະ. ເຮົາໂຟກັສຫຼາຍຢ່າງເກີນໄປເນາະ ຍ້ອນວ່າເຮົາຕັ້ງເປົ້າໝາຍຫຼາຍຢ່າງ ແລ້ວເຮົາກໍໄປໂຟກັສຫຼາຍຢ່າງ. ຄືທຸກມື້ນີ້ຫັ້ນນະ ຫຼາຍໆຄົນຫຼິ້ນເຟສບຸກ ເຟສບຸກນີ້ເປັນສື່ທີ່ວ່າໃຫ້ ໃຫ້ຄວາມຮູ້ໃຫ້ກັບເຮົາ. ຖ້າເຮົາຫຼິ້ນມັນເປັນຫັ້ນນະ ມັນຈະມີປະໂຫຍດສຳລັບເຮົາ, ແຕ່ຖ້າເຮົາຫຼິ້ນບໍ່ເປັນເນາະ ມັນຈະໃຫ້ໂທດເຮົາຫຼາຍທີ່ສຸດເລີຍເນາະ. ສະນັ້ນ ອັນທີໜຶ່ງຫຼັກໆທີ່ເຮົາບໍ່ສຳເລັດ ກໍຍ້ອນວ່າເຮົາບໍ່ມີໂຟກັສ ແລ້ວເຮົາຕັ້ງເປົ້າໝາຍຫຼາຍເກີນໄປເນາະ. ເມື່ອເຮົາຕັ້ງເປົ້າໝາຍຫຼາຍເກີນໄປ ເຮົາກໍຈະເຮັດສິ່ງໃດກະແບບບໍ່ໄດ້ເນັ້ນໃສ່ກັບມັນຫັ້ນນະ, ມັນກໍເລີຍກາຍເປັນວ່າ ເຮັດໆໄປເລື້ອຍໆຊື່ໆ ເປົ້າໝາຍຂອງເຮົາຈັ່ງໃດກໍໄປບໍ່ຮອດຄືເກົ່າເນາະ. ອັນທີໜຶ່ງເນາະ. ອັນທີສອງເນາະ, ອັນທີສອງຄື ເຮົາບໍ່ມີການວາງແຜນ. ເຮົາບໍ່ມີການວາງແຜນວ່າ ຄືສົມມຸດຍົກຕົວຢ່າງຄື ເຮົາຊິໄປຕະຫຼາດເຊົ້າເນາະ, ເຮົາຊິໄປຕະຫຼາດເຊົ້າ ແຕ່ເຮົາບໍ່ໄດ້ວາງແຜນວ່າ ເຮົາຊິຂີ່ລົດ ຫຼືວ່າເຮົາຊິຈ້າງລົດ ຫຼືວ່າເຮົາຊິໄປເດີນທາງດ້ວຍວິທີໃດຫັ້ນນະ. ເສົ້າເຮັດຫຍັງນ້ອງປາ? ນ້ອງປາກົດເສົ້າມາເຮັດອີ່ຫຍັງ? ໂອ້ຍ ບໍ່ໄດ້ເສົ້າໃດນີ້ນະ. ໂອເຄເນາະ, ຄືເຮົາຊິໄປຕະຫຼາດເຊົ້າ ແຕ່ເຮົາບໍ່ໄດ້ວາງແຜນຫັ້ນນະ ວ່າເຮົາຊິໄປດ້ວຍວິທີໃດເນາະ. ໂດຍ ຂອບໃຈຫຼາຍໆ ນ້ອງຄຳເນາະ. ເຮົາບໍ່ໄດ້ວາງແຜນ ແລ້ວເຮົາກໍບໍ່ຮູ້ວ່າເຮົາຊິໄປແນວໃດເນາະ. ອັນນີ້ແມ່ນອັນທີສອງເນາະ ທີ່ວ່າເຮົາຕັ້ງເປົ້າໝາຍຫຼາຍເທົ່າໃດເຮົາກໍບໍ່ສຳເລັດ ກໍຄືເຮົາບໍ່ມີການວາງແຜນກ່ອນນະ. ອ້າວ ແມ່ນໃຜຈື່ໄດ້ກໍຂຽນທວນກັນເຂົ້າມາແດ່ເດີ, ຂຽນທວນເຂົ້າມາແດ່. ອັນທີໜຶ່ງແມ່ນຫຍັງ? ອັນທີສອງແມ່ນຫຍັງເນາະ? ເນາະ ນ້ອງຄຳ ຄຳຂຽນທວນເຂົ້າມາແດ່ເດີ. ກົດຫົວໃຈລັວໆເດີນ້ອງປາ, ຫົວໃຈລັວໆເນາະ. ແລ້ວອັນທີສາມກໍຄື ອັນທີສາມແມ່ນຫຼັກໆເລີຍ ຄືເຮົາບໍ່ໄດ້ມີແຮງຈູງໃຈທີ່ຈະສຳເລັດ. ຄືສົມມຸດວ່າມື້ນີ້ເຮົາຢາກເປັນນັກເວົ້າ ຫຼືວ່ານັກ ສະບາຍດີມົວຊົງເນາະ, ມົວຊົງເຂົ້າມາແລ້ວເນາະ, ຍັງບໍ່ເຂົ້າມາຫວາ? ອັນນີ້ແມ່ນຫົວຂໍ້ຂອງມົວຊົງເລີຍເດີ. ຄືອັນທີສາມ ຄືອັນທີສາມເນາະ, ເຮົາບໍ່ມີແຮງຈູງໃຈເນາະ. ແຮງຈູງໃຈແມ່ນຫຍັງ? ຄືສົມມຸດວ່າ ໂອ້ຍ ຢ່າຟ້າວແມ່ ມື້ນີ້ບໍ່ໄດ້ມີຂອງແຈກເດີ, ບໍ່ມີຂອງແຈກ ແຕ່ວ່າເອົາຄວາມຮູ້ມາໃຫ້ເນາະ. ມື້ນີ້ມາໄລຟ໌ແບບໄວໆ ເພາະຈັກໜ່ອຍກໍຊິໄປຮຽນຕໍ່ແລ້ວນີ້. ບໍ່ເປັນຫຍັງ, ບໍ່ມີຂອງແຈກກໍເຂົ້າມາໄດ້, ເຂົ້າມາຟັງນຳກັນ, ມາແຊປະສົບການນຳກັນ. ໃຜຢູ່ໃນນີ້ກໍແຊ ຂຽນ ສາມາດແຊປະສົບການນຳກັນໄດ້ເນາະ, ບໍ່ຕ້ອງເຂົ້າມາຟັງລ້າໆເນາະ. ມາຂຽນວ່າຕົວເອງເຄີຍວາງເປົ້າໝາຍແນວໃດ ແລ້ວບໍ່ສຳເລັດຈັກເທື່ອຫັ້ນນະ, ລອງມາແຊ ມາຂຽນນຳກັນ, ມາບອກ ມາສົ່ງຕໍ່ກັນເນາະ, ມາບອກ ມາແຊປະສົບການຂອງບາງຄົນຫັ້ນນະ, ປະສົບການຂອງຕົວເອງ ມັນກະດີກັບຕົວເອງ ໃຊ້ໄດ້ກັບຕົວເອງ, ແຕ່ວ່າຄົນອື່ນກະໃຊ້ບໍ່ໄດ້ ແບບນີ້ຫັ້ນນະ. ຖ້າແມ່ນໃຜທີ່ວ່າມີປະສົບການແບບນີ້ ກະສາມາດແຊກັນເຂົ້າມາໄດ້ເນາະ. ມັນບໍ່ມີໃຜຖືກ ບໍ່ມີໃຜຜິດເນາະ, ປະສົບການຂອງໃຜກະດີທັງນັ້ນເລີຍ, ດີເບິດທຸກຢ່າງ, ແຕ່ມັນຂຶ້ນກັບວ່າເຮົາໄປໃຊ້ແລ້ວມັນໄດ້ຜົນກັບເຮົາບໍ່ເທົ່ານັ້ນເນາະ. ບໍ່ມີໃຜຖືກ ບໍ່ມີໃຜຜິດເນາະ. ສະບາຍດີຈິນນີ້ເນາະ, ສະບາຍດີຄຳໄຊເນາະ. ໃຜເຂົ້າມາແລ້ວກະມາແຊປະສົບການນຳກັນເນາະ. ມື້ນີ້ເຮົາເວົ້າໃນຫົວຂໍ້ຂອງມົວຊົງເນາະ ທີ່ໃຫ້ມາວ່າ ຕັ້ງເປົ້າໝາຍແນວໃດກໍບໍ່ສຳເລັດຈັກເທື່ອ. ແມ່ນໃຜເຄີຍຕັ້ງເປົ້າໝາຍອີ່ຫຍັງແລ້ວບໍ່ສຳເລັດບໍ່? ຖ້າເຄີຍເປັນແບບນັ້ນຫັ້ນນະ ຂຽນຄອມເມັນເຂົ້າມາເລີຍເດີວ່າ ອັນໃດທີ່ເຮັດຕັ້ງເປົ້າໝາຍແລ້ວບໍ່ສຳເລັດຈັກເທື່ອຫັ້ນນະ, ຂຽນຄອມເມັນເຂົ້າມາເນາະ. ຖ້າຢາກໃຫ້ໄນຈື່ຊື່ຂອງທຸກຄົນຫັ້ນນະ ຂຽນສະແລັດຊື່ຫຼິ້ນມາເດີ ຈຶ່ງຊິຮູ້ວ່າແມ່ນໃຜເປັນໃຜ ແລະຊິຈື່ເນາະ. ຄືເວລາທີ່ເຮົາເຂົ້າຫ້ອງຮຽນຫັ້ນແຫຼະ ອາຈານຈະມັກຈື່ຄົນທີ່ລຸກຕອບຕະຫຼອດເນາະ, ອາຈານຈື່ດີຂະໜາດເລີຍ. ສະນັ້ນ ມື້ນີ້ເຮົາມາຢູ່ໃນໄລຟ໌ນີ້ແລ້ວ ຢາກໃຫ້ໄນຈື່ ແລ້ວກະໄນຈະຈື່ທຸກຄົນ ແລ້ວທຸກຄົນຈະຈື່ໄນ ກໍຄືຕ້ອງສະແລັດຊື່ຫຼິ້ນ ແລ້ວກໍຂຽນຄອມເມັນເຂົ້າມາ ຈຶ່ງຈະຮູ້ວ່າໃຜເປັນໃຜເນາະ. ໂອເຄເນາະ, ຕໍ່ຂໍ້ທີສາມຂອງເຮົາເລີຍ ຄືເຮົາບໍ່ມີແຮງຈູງໃຈ ຫຼືວ່າເຮົາບໍ່ຮູ້ວ່າເຮົາຊິສຳເລັດໄປເພື່ອອີ່ຫຍັງຫັ້ນນະ. ເຮົາຊິເຮັດສິ່ງນີ້ໄປເພື່ອອີ່ຫຍັງເນາະ ມົວຊົງເນາະ. ຄືສົມມຸດມົວຊົງຕັ້ງເປົ້າໝາຍ ຄືວ່າຢາກສຳເລັດ ແຕ່ວ່າມົວຊົງບໍ່ມີແຮງຈູງໃຈພໍທີ່ຈະສຳເລັດໄປເພື່ອອີ່ຫຍັງຫັ້ນນະ. ຖ້າບໍ່ມີສິ່ງນີ້ ມົວຊົງກໍບໍ່ສຳເລັດໄດ້ໃດ໋. ຄືຖ້າສົມມຸດວ່າຄົນທີ່ຊິສຳເລັດຫັ້ນນະ ມັນຕ້ອງມີສອງຢ່າງ ຄືແຮງຈູງໃຈຫັ້ນນະ ມັນເກີດຂຶ້ນຈາກສອງຢ່າງ ກໍຄື ອັນທີໜຶ່ງແມ່ນຄວາມເຈັບປວດ. ເວລາທີ່ເຮົາເຈັບປວດຫຼາຍໆຫັ້ນນະ ແບບເຮົາເຈັບປວດຮຸນແຮງເລີຍ ເຮົາກໍຈະຕັ້ງໃຈວ່າ ເຮົາຊິເຮັດສິ່ງນີ້. ຄືສົມມຸດວ່າ ອັນນີ້ຍົກຕົວຢ່າງເນາະ ຄືເວລາທີ່ເຮົາເຫັນຄອບຄົວເຮົາທຸກຈົນເອົາແທ້ເອົາວ່າຫັ້ນນະ ແລ້ວເຮົາຕັ້ງເປົ້າໝາຍວ່າເຮົາຊິລວຍໃຫ້ໄດ້ແບບນີ້ຫັ້ນນະ ເຮົາຈະມີຄວາມແບບກະຕືລືລົ້ນໃດ໋ ກະຕືລືລົ້ນໃນການທີ່ເຮົາຊິເຮັດແນວໃດກໍໄດ້ ໃຫ້ເຮົາຫຼຸດພົ້ນຈາກຄວາມທຸກນີ້ ແລ້ວເຮົາກໍຈະສາມາດແບບ ເຖິງວ່າອຸປະສັກມັນຊິຫຼາຍປານໃດກໍແລ້ວແຕ່ ແຕ່ເຮົາສາມາດສຳເລັດໄດ້ເນາະ. ອັນນີ້ແມ່ນຄວາມເຈັບປວດເນາະ ຄວາມເຈັບປວດທີ່ເຮັດໃຫ້ເຮົາສາມາດສຳເລັດ ແລ້ວກະໄປເຖິງເປົ້າໝາຍຂອງເຮົາເນາະ. ສະບາຍດີ ແອ ອິນທະສອນເນາະ. ອໍ ນະມັດສະການເນາະ. ສະບາຍດີ ນ້ອຍ ໄຊຍະວົງ. ອັນເນາະ ຮອດອັນທີສາມແລ້ວເນາະ ຄືແຮງຈູງໃຈຫັ້ນນະ ມີສອງຢ່າງ ຄືມັນຈະເກີດຂຶ້ນສອງທາງ. ເປັນຫຍັງມັນຈຶ່ງເກີດແຮງຈູງໃຈເນາະ? ອັນທີໜຶ່ງກໍຄືເກີດຈາກຄວາມເຈັບປວດ. ເວລາທີ່ເຮົາເຫັນຄົນທີ່ເຮົາຮັກ ເຂົາເຈົ້າເຈັບປວດແບບນີ້ ເຂົາເຈົ້າທຸກຍາກ ແລ້ວເຮົາບໍ່ຮູ້ຈັກຊິຊ່ອຍອີ່ຫຍັງເຂົາໄດ້ຫັ້ນນະ ແລ້ວມັນກໍຈະເກີດຄວາມກະຕຸ້ນຕົວເອງເນາະ ໃຫ້ເຮົາຢາກເຮັດສິ່ງນັ້ນໃຫ້ມັນສຳເລັດເນາະ. ແລ້ວອັນທີສອງກໍຄື ເຮົາສະບາຍເກີນໄປ ເຮົາສະບາຍ ເຮົາຢູ່ແບບສະບາຍໆເກີນໄປ ແລ້ວເຮົາເບື່ອຊີວິດຫັ້ນນະ ເຮົາເບື່ອຊີວິດແລ້ວເຮົາຢາກລຸກມາເຮັດບາງສິ່ງບາງຢ່າງ ໃຫ້ເຮົາຮູ້ສຶກວ່າ ຕົວເອງກໍມີຄ່າແບບນີ້ຫັ້ນນະ ແລ້ວມັນຈະເກີດແຮງຈູງໃຈເດີ. ອັນນີ້ແມ່ນຂອງມົວຊົງເນາະ ຫວັງວ່າມົວຊົງຈະເຂົ້າໃຈເນາະ. ເຂົ້າໃຈກໍຂຽນຄອມເມັນກັນເຂົ້າມາແດ່ວ່າເຂົ້າໃຈແລ້ວ ມີສາມຢ່າງເນາະ. ແມ່ນໃຜທວນໄດ້ແດ່ຢູ່ໃນນີ້? ທວນໄດ້ກະຂຽນທວນກັນເຂົ້າມາເນາະ. ສະບາຍດີ ສະບາຍດີ. ອຸ້ຍ ອຸ້ຍ ດຽວຂໍອະນຸຍາດອ່ານຄອມເມັນກ່ອນເນາະ. ແມ່ນເຄີຍ ໃຜມີປະສົບການອີ່ຫຍັງກະແຊກັນເຂົ້າມາແດ່ເດີ ແຊກັນເຂົ້າມາເລີຍເນາະ. ຫວັງວ່າຈະເປັນປະໂຫຍດເນາະມົວຊົງ ຖ້າວ່າເປັນປະໂຫຍດກະເອົາໄປນຳໃຊ້ ແຕ່ຖ້າບໍ່ເປັນປະໂຫຍດກະຂໍໂທດຫຼາຍໆເນາະ. ອັນນີ້ເປັນປະສົບການທີ່ຕົວເອງເຄີຍພົບກັບຕົວເອງເນາະ. ແຕ່ກີ້ນະ ຊິເລົ່າປະສົບການໃຫ້ຟັງ ຄືໄນນະ ແຕ່ກີ້ໄນບໍ່ໄດ້ເປັນຄົນເວົ້າເກັ່ງແບບນີ້. ອັນນີ້ ຕອນນີ້ກໍບໍ່ໄດ້ເວົ້າເກັ່ງໃດ ແຕ່ວ່າແບບຄ່ອຍໆຝຶກຕົວເອງມາ. ຍ້ອນຫຍັງຈຶ່ງຝຶກຕົວເອງ? ຍ້ອນວ່າເຮົາຄິດວ່າແບບຊີວິດເຮົາຫັ້ນນະ ມັນສະບາຍເກີນໄປຫັ້ນນະ ມັນກໍເລີຍຮູ້ສຶກວ່າ ໄນຫັ້ນນະ ຮູ້ສຶກວ່າຕົວເອງຫັ້ນແບບ ເອີຍ ແບບຄືຢູ່ສະບາຍແທ້ ມັນຮູ້ສຶກຕົວເອງບໍ່ມີຄ່າຫັ້ນນະ. ເວລາທີ່ເຮົາສະບາຍເກີນໄປ ເຮົາຈະຮູ້ສຶກໄດ້ໃດ ຮູ້ສຶກໄດ້ວ່າເຮົາບໍ່ມີຄ່າ ແລະ ເຮົາຊິເຮັດບາງສິ່ງບາງຢ່າງໃຫ້ຕົວເອງມີຄ່າຂຶ້ນມາ ກະຕ້ອງໄດ້ພັດທະນາຕົວເອງຂຶ້ນມາຫັ້ນແຫຼະເນາະ. ທຸກຄົນສາມາດເຮັດໄດ້ ສາມາດພັດທະນາຕົວເອງໄດ້ ຖ້າວ່າເຮົາແບບ ເຮົາມັກໃນດ້ານນັ້ນ ແລ້ວກະເຮົາກະມີແຮງຈູງໃຈທີ່ວ່າຫຼາຍພໍເນາະ. ຖ້າເຮົາມີແຮງຈູງໃຈຫຼາຍພໍ ເຮົາກໍຈະສາມາດພັດທະນາຕົວເອງຈາກຄົນທີ່ບໍ່ມັກເວົ້າ ບໍ່ມັກປາກ ກາຍມາເປັນຄົນທີ່ເວົ້າເປັນ ເວົ້າເກັ່ງເນາະ. ໂອເຄ ຊິເລົ່າປະສົບການສູ່ຟັງເນາະ. ແຕ່ກີ້ໄນກະບໍ່ໄດ້ເປັນຄົນມັກເວົ້າແບບນີ້ແຫຼະ. ໄນກະ ຖ້າວ່າທຸກຄົນ ຖ້າແມ່ນໃຜທີ່ຮູ້ຈັກໄນແຕ່ກີ້ຫັ້ນນະ ຈະຮູ້ວ່າໄນເປັນຄົນແນວໃດ. ບໍ່ມັກປາກກັບໃຜ ບໍ່ເວົ້າກັບໃຜ ບໍ່ສົນໃຈໂລກພາຍນອກ ບໍ່ໄດ້ສົນໃຈອີ່ຫຍັງເລີຍ ສົນໃຈແຕ່ເລື່ອງຂອງຕົວເອງແບບນີ້ຫັ້ນນະ. ຮູ້ສຶກວ່າຕົວເອງເຫັນແກ່ໂຕຫຼາຍດະ. ແບບຄິດຍ້ອນຫຼັງເຖິງອະດີດທີ່ຜ່ານມາຂອງຕົວເອງຫັ້ນນະ. ແລ້ວຂະໜາດຕົວເອງຫັ້ນນະ ຍັງບໍ່ຮັກຕົວເອງເລີຍຫັ້ນນະ ຍັງບໍ່ຮູ້ສຶກຮັກຕົວເອງເລີຍ ແລ້ວແມ່ນໃຜຊິມາຮັກເຮົາເນາະ. ສະນັ້ນ ຖ້າວ່າໃຜກຳລັງເກີດມີບັນຫາແບບນີ້ເນາະ ກະຢາກໃຫ້ພັດທະນາຕົວເອງຫັ້ນແຫຼະ. ເຮົາຕ້ອງພັດທະນາຕົວເອງໄປເລື້ອຍໆ. ຄົນເຮົານະ ມັນພັດທະນາກັນໄດ້ເນາະ. ຖ້າວ່າເຮົາຢາກພັດທະນາ ຖ້າເຮົາຢາກພັດທະນາຫັ້ນນະ ເຮົາສາມາດພັດທະນາໄດ້ດີກວ່ານີ້ອີກ ຫຼາຍກວ່ານີ້ອີກ. ຄົນອື່ນສຳເລັດ ຄົນອື່ນເຮັດໄດ້ ເປັນຫຍັງເຮົາຄືເຮັດບໍ່ໄດ້? ເຮົາກໍແມ່ນຄົນຄືກັນແມ່ນບໍ່? ສະນັ້ນ ຖ້າຢາກສຳເລັດ ຕ້ອງພະຍາຍາມພັດທະນາຕົວເອງເດີ້ ເພາະວ່າທຸກມື້ນີ້ຫັ້ນນະ ຄົນທີ່ວ່າພັດທະນາຕົວເອງເທົ່ານັ້ນ ຈຶ່ງຈະສາມາດສຳເລັດໄດ້ໄວກວ່າຄົນທີ່ຢູ່ເສີຍໆ ແລະ ບໍ່ໄດ້ເຮັດອີ່ຫຍັງເລີຍ, ໃຊ້ຊີວິດໄປວັນໆ ບໍ່ຮູ້ວ່າຊີວິດນີ້ເກີດມາເພື່ອຫຍັງ. ບາງຄົນນະ ອາດຈະຄິດວ່າ ອາດຈະຕົກຢູ່ໃນສະຖານະການແບບນີ້ເນາະ ແບບຕະກີ້ໄນກໍເຄີຍເປັນ ຄືເກີດມາເພື່ອອີ່ຫຍັງ? ເກີດມາຕື່ນເຊົ້າມາໄປເຮັດວຽກ ມາເຮືອນ ເຮັດວຽກ ມາເຮືອນ ແບບນີ້ຫັ້ນນະ ຮູ້ສຶກວ່າຊີວິດມັນຊ້ຳຊາກເກີນໄປ. ແລ້ວຫຼັງຈາກທີ່ຕົວເອງຮູ້ຄວາມໝາຍຂອງຊີວິດວ່າເຮົາເກີດມາເພື່ອອີ່ຫຍັງແລ້ວຫັ້ນນະ ເຮົາກໍຈະຄ່ອຍໆພັດທະນາຕົວເອງ ແລະ ຮູ້ວ່າເຮົາກຳລັງເຮັດອີ່ຫຍັງ ແລະ ເຮັດເພື່ອໃຜ ແລ້ວເຮົາເກີດມາເພື່ອອີ່ຫຍັງ. ຖ້າເຮົາຮູ້ເຖິງຈຸດໆນັ້ນແລ້ວຫັ້ນນະ ຊິບອກເລີຍ ຄວາມສຸກຫັ້ນນະ ມັນນຳກົ້ນເຮົາມາເລື້ອຍໆເລີຍເນາະ. ສະນັ້ນ ຖ້າແມ່ນໃຜທີ່ຢາກສຳເລັດ ຕ້ອງພະຍາຍາມພັດທະນາຕົວເອງຂຶ້ນເລື້ອຍໆ ທຸກໆມື້ແຫຼະ ຄືຂັ້ນໄດຫັ້ນແຫຼະ ເຮົາຄ່ອຍໆຍ່າງເທື່ອລະກ້າວ ເທື່ອລະກ້າວ ຈັກໜ້ອຍເຮົາກໍຂຶ້ນໄປຮອດເນາະ. ໂອເຄ ອ້າວ ແມ່ນໃຜມີອີ່ຫຍັງ ຄອມເມັນຖາມ ຫຼືວ່າອີ່ຫຍັງສົງໄສອີ່ຫຍັງກະສາມາດຄອມເມັນຖາມໄດ້ເນາະ ເພາະວ່າຈັກໜ້ອຍ 8 ໂມງກະຊິໄດ້ໄປຮຽນຕໍ່ແລ້ວ ຊິໄດ້ເຂົ້າກົມຮຽນລະ. ໂອເຄ ແມ່ນໃຜທີ່ຟັງກັນເນາະ ຟັງກັນກະສາມາດຄອມເມັນເນາະ ຖາມກັນໄດ້ເນາະ. ພະມີໄຊເນາະ ພະມີໄຊຂຽນວ່າຈັ່ງໃດເນາະ? ດຽວຂໍອ່ານຄອມເມັນກ່ອນເດີ້. ແມ່ນ ເຄີຍຕັ້ງເປົ້າໝາຍໄວ້ຫຼາຍ ແຕ່ສຸດທ້າຍມື້ນີ້ກະບໍ່ຮູ້ຊິເຮັດຫຍັງເລີຍ. ແມ່ນແລ້ວ ເພາະເຮົາຕັ້ງເປົ້າໝາຍໄວ້ຫຼາຍໂພດ ເຮົາກໍເລີຍຫຼຸດໂຟກັສຫັ້ນນະ ເຮົາຫຼຸດວ່າເຮົາຕ້ອງໄດ້ເຮັດອີ່ຫຍັງ ເຮົາບໍ່ມີສະມາທິກັບມັນນະ ກໍເລີຍບໍ່ຮູ້ຈັກຊິເຮັດແນວໃດຕໍ່ໄປເນາະ. ສະນັ້ນຕ້ອງຕັ້ງສະມາທິ ແລ້ວກະເຮັດເປົ້າໝາຍຂອງເຮົາໃຫ້ມັນດີທີ່ສຸດເນາະ. ທຸກມື້ນີ້ຫັ້ນນະ ເຟສບຸກມັນມາແຮງ ມັນກໍເລີຍ ເຮົາຊິເຮັດອີ່ຫຍັງກໍແລ້ວແຕ່ ເຮົາຕ້ອງຄິດເຖິງມັນຕະຫຼອດແບບນີ້ຫັ້ນເນາະ. ສະນັ້ນຕັ້ງໃຈ ຕັ້ງໃຈເນາະ ຈັ່ງໃດກໍໄດ້ ຈັ່ງໃດກໍຊິພັດທະນາຕົວເອງຂຶ້ນໄປໄດ້ຫັ້ນແຫຼະ. ຄົນເຮົາກະມີແຕ່ຄົນເຮົາເທົ່ານັ້ນຈຶ່ງຈະພັດທະນາຕົວເອງຂຶ້ນໄປໄດ້ເນາະ. ຂອບໃຈຫຼາຍໆ ມົວຊົງເນາະ. ສະບາຍດີແສງຄຳເນາະ. ຢາກໃຫ້ອາຈານຊ່ວຍແນະນຳໃຫ້ແດ່. ໂອ້ ຂອບໃຈ ບໍ່ໄດ້ເຖິງຂັ້ນອາຈານເດີ້ ອັນນີ້ເປັນການແຊປະສົບການເນາະ ພະມີໄຊເນາະ. ສະບາຍດີບຸນທ່ຽງເນາະ. ສະບາຍດີນ້ຳທິບ ເວັນຫວາ? ອໍ ນ້ອງນ້ຳທິບກໍເຂົ້າມາເນາະ. ຄຣີມນ້ຳທິບ ມັນໃຜໄດ້ໃຊ້ກະອຸດໜູນເພິ່ນເດີ້ ເພາະວ່າສາວນ້ຳທິບນີ້ລາວເປັນຄົນໃຈບຸນຫຼາຍ ລາວເປັນຄົນດີ ໜ້າຮັກ ແລ້ວກໍໃຈບຸນເນາະ. ຄຳຈັນບໍ ສະບາຍດີ. ຢູ່ກັບຄວາມພະຍາຍາມ ຢູ່ຄວາມພະຍາຍາມ ຢູ່ທີ່ໃດຄວາມສຳເລັດຢູ່ທີ່ ອໍ ແມ່ນແລ້ວ ຄວາມພະຍາຍາມຢູ່ໃສ ຄວາມພະຍາຍາມຢູ່ຫັ້ນ ບໍ່ແມ່ນ ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ຫັ້ນເນາະ. ຕັ້ງເປົ້າໝາຍ ແຕ່ທຸກຄັ້ງການລົ້ມບໍ່ເປັນທ່າ. ໂອ້ ທິດາຫວາ? ອໍ ທິດາຕັ້ງເປົ້າໝາຍແນວໃດ? ແຊເຂົ້າມາໄດ້ເນາະ ຕັ້ງເປົ້າໝາຍແນວໃດ? ໂອເຄ ແມ່ນໃຜມີອີ່ຫຍັງຢາກຖາມ ຢາກຄອມເມັນຖາມກະຖາມກັນເຂົ້າມາໄດ້ເນາະ. ອັນນີ້ເປັນການແຊປະສົບການ ມັນບໍ່ໄດ້ໝາຍຄວາມວ່າເຮົາຮູ້ເບິດທຸກຢ່າງ ແລ້ວຄວາມເຫັນຂອງຄົນອື່ນຈະບໍ່ຖືກເນາະ. ຄວາມເຫັນຂອງທຸກຄົນຖືກ ບໍ່ມີໃຜຖືກ ແລະກະບໍ່ມີໃຜຜິດ ມັນຂຶ້ນກັບວ່າເຮົາໄປໃຊ້ແລ້ວໄດ້ຜົນບໍ່. ໂປຣໂມດເນາະ ນ້ຳທິບ. ໂອ້ ອັນນີ້ນ້ອງນ້ຳທິບເດີ້ ແມ່ນໃຜທີ່ຍັງບໍ່ທັນຮູ້ຈັກນ້ອງນ້ຳທິບ ໄປຕາມເພິ່ນເລີຍເດີ້. ນ້ຳທິບ ໃຊ້ຄຣີມນ້ຳທິບແລ້ວໜ້າຂາວໜ້າໃສດີຂະໜາດ. ເພິ່ນເປັນຜູ້ຍິງທີ່ວ່າ ເພິ່ນເປັນ ຊິວ່າຈັ່ງໃດ ສາວນ້ອຍທີ່ວ່າປະສົບຄວາມສຳເລັດເນາະ ປະສົບຄວາມສຳເລັດດ້ານການເຮັດຄຣີມຂອງເພິ່ນ ຄຣີມທາໜ້າເນາະ ຄຣີມທາໜ້ານ້ຳທິບ. ແມ່ນໃຜຮູ້ຈັກເພິ່ນແລ້ວກະເຂົ້າໄປ ຖ້າແມ່ນໃຜຍັງບໍ່ທັນຮູ້ຈັກລະ ໄປຕິດຕາມເພິ່ນເນາະ ເພາະວ່າເພິ່ນເປັນຄົນໃຈບຸນຫຼາຍ ເພິ່ນເຮັດກ່ຽວກັບງານການກຸສົນອີ່ຫຍັງເພິ່ນກະຊ່ວຍຕະຫຼອດເນາະ. ນ້ອງນ້ຳທິບນີ້ໜ້າຮັກຫຼາຍເດີ້ ເປັນຄົນໃຈດີ ແລ້ວກະແຈກເງິນຕະຫຼອດເດີ້. ແມ່ນໃຜ ຍັງບໍ່ທັນອັນນັ້ນກໍໄປຕາມເພິ່ນເນາະ. ມົວຊົງຂຽນເຂົ້າມາວ່າ ສູ້ໄປນຳກັນເດີນ້ອງ. ນ້ອງຫຍັງ? ນ້ອງເທບທິດາ ຮຽນແລ່ນອ່ານຫຼາຍໆ. ໂດຍ ແມ່ນ ຕ້ອງພະຍາຍາມອ່ານໃຫ້ຫຼາຍໆເນາະ. ຄົນທີ່ຢາກພັດທະນາຕົວເອງຫັ້ນນະ ຢາກຮູ້ບໍ່? ອັນນີ້ເປັນເຄັດລັບຄັກໆທີ່ສຸດເລີຍທີ່ໄນເຫັນພົບກັບຕົວເອງເນາະ ກໍຄືຄົນທີ່ຕອບຄຳຖາມເກັ່ງຫັ້ນນະ ເວລາທີ່ເຂົາເຈົ້າຖາມອີ່ຫຍັງມາແລ້ວເຮົາຕອບໄດ້ນະ ເຊັ່ນຂຸນເຂົາເນາະ ໄນເຄີຍຄິດວ່າເປັນຫຍັງເພິ່ນຄືຕອບ ເວລາທີ່ເຂົາເຈົ້າຖາມອີ່ຫຍັງເພິ່ນມາ ຕອບໄດ້ແບບໄວວາຂະໜາດ. ຍ້ອນຫຍັງ? ຍ້ອນວ່າລາວເປັນຄົນມັກອ່ານເດີ. ຈື່ໄວ້ເລີຍ ຖ້າແມ່ນໃຜເປັນຄົນມັກອ່ານຫັ້ນນະ ຈະຕອບຄຳຖາມໃຫ້ກັບແມ່ນໃຜກໍແລ້ວແຕ່ ເຮົາສາມາດຄິດໄດ້ໄວວາທີ່ສຸດເນາະ. ຕ້ອງຮຽນທີ່ຈະຕອບຄຳຖາມ ບໍ່ແມ່ນ ຮຽນທີ່ຈະອ່ານ ອ່ານໃຫ້ຫຼາຍໆ. ເວລາທີ່ເຮົາແຮ່ງອ່ານຫຼາຍຫັ້ນນະ ເຮົາອາດຈະຄິດວ່າເຮົາບໍ່ຈື່ເລີຍ ແຕ່ວ່າມັນບໍ່ແມ່ນ ມັນກຳລັງສະສົມຢູ່ໃນຫົວຂອງເຮົາ ແລ້ວມື້ໃດທີ່ເຮົາຊິເອົາມັນມາໃຊ້ຫັ້ນນະ ມັນຈະຢູ່ໃນຫັ້ນແລ້ວ ແລະ ເວລາທີ່ເຂົາເຈົ້າຖາມຄຳຖາມອີ່ຫຍັງມາຫັ້ນນະ ເຮົາສາມາດຕອບເຂົາໄດ້ເບິດເນາະ. ສະນັ້ນ ຖ້າຢາກພັດທະນາຕົວເອງ ຕ້ອງເລີ່ມຈາກການອ່ານເດີທຸກຄົນເນາະ. ໂອເຄ ອໍ ພາແອງສະຫວັນ ສະບາຍດີ. ອາເລນບໍ ສະບາຍດີ. ນ້ອງຂໍອະນຸຍາດຖາມແດ່ ຈັນນະລີບໍ ຄວາມຝັນກັບເປົ້າໝາຍ ແມ່ນມີຄວາມໝາຍແຕກຕ່າງກັນ ຫຼື ຄ້າຍຄືກັນແນວໃດ? ຄວາມຝັນບໍ? ຄວາມຝັນກັບເປົ້າໝາຍ ສຳລັບເອື້ອຍເນາະ ສຳລັບຄົນອື່ນບໍ່ຮູ້ວ່າຄິດແນວໃດເນາະ ສາມາດແຊກັນເຂົ້າມາເນາະ. ສຳລັບເອື້ອຍແລ້ວ ຄວາມຝັນກັບເປົ້າໝາຍຫັ້ນນະ ເອື້ອຍຄິດວ່າອັນດຽວກັນເນາະ. ເອື້ອຍຄິດວ່າຖ້າເຮົາມີເປົ້າໝາຍ ຄວາມຝັນຂອງເຮົາກໍມີຢູ່ແລ້ວແມ່ນບໍ່? ແລ້ວຄວາມຝັນກັບເປົ້າໝາຍນີ້ ສຳລັບເອື້ອຍນີ້ ເອື້ອຍຄິດວ່າອັນດຽວກັນເນາະ. ຖ້າເຮົາມີຄວາມຝັນແລ້ວ ເຮົາກໍຈະສາມາດເຮັດ ຫຼືວ່າເປົ້າໝາຍ ໄປໃຫ້ມັນຮອດເປົ້າໝາຍຫັ້ນນະ. ຄວາມຝັນກໍຄືກັນແຫຼະ ຖ້າເຮົາມີຄວາມຝັນແຕ່ເຮົາບໍ່ເຮັດອີ່ຫຍັງ ມັນກະຄືກັບເຮົາຝັນລ້າໆ ເຮົາບໍ່ໄດ້ລົງມືເຮັດອີ່ຫຍັງເນາະ. ສະນັ້ນ ຄວາມຝັນກັບເປົ້າໝາຍສຳລັບເອື້ອຍແມ່ນອັນດຽວກັນ ແຕ່ສຳລັບຄົນອື່ນເປັນແນວໃດກະສາມາດແຊກັນເຂົ້າມາເນາະ. ອັນນີ້ບໍ່ມີໃຜຖືກ ບໍ່ມີໃຜຜິດ ຕອບຕາມຄວາມເຂົ້າໃຈຂອງຕົວເອງເນາະ. ສະບາຍດີເອື້ອຍເກ້. ນ້ອງຍັງມີຢ່າງໜຶ່ງທີ່ຄຸມບໍ່ໄດ້ ຄືເກັບເງິນບໍ່ຢູ່. ຮູ້ເຄັດລັບແຕ່ຍັງຄຸມບໍ່ໄດ້ ນ້ອງຕ້ອງມີຫຼັກໝັ້ນໃນເປົ້າໝາຍໃຫ້ຫຼາຍຂຶ້ນແມ່ນບໍ່? ແມ່ນແລ້ວ ຖືກຕ້ອງຫຼາຍໆ ນ້ອງນ້ຳທິບເນາະ. ຕ້ອງພະຍາຍາມ ບໍ່ຕ້ອງເວົ້າວ່ານ້ອງເລີຍ ທຸກຄົນອື່ນ ຫຼືວ່າເອື້ອຍ ບາງທີກະຍັງເປັນແນວນັ້ນຢູ່ຫັ້ນນະ. ເລື່ອງເກັບເງິນນີ້ ໂອ້ຍ ບໍ່ໃຫ້ເວົ້າເລີຍເນາະ. ເພາະວ່າເຮົາແບບຈັບມືຊ້າຍແລ້ວກະອອກມືຂວາແບບນີ້ຫັ້ນນະເນາະ. ກະພະຍາຍາມຫ້າມຕົວເອງຫັ້ນແຫຼະເນາະ ຫ້າມຕົວເອງ. ເວລາທີ່ເຮົາຫ້າມຄວາມຢາກຂອງຕົວເອງໄດ້ຫຼາຍປານໃດ ເຮົາກະຈະສາມາດເກັບເງິນຂອງເຮົາໄວ້ໄດ້ຫຼາຍເທົ່ານັ້ນເນາະ. ໂອເຄເນາະ ຖ້າບໍ່ມີຫຍັງຖາມແລ້ວກະຂໍຈົບໄລຟ໌ພຽງເທົ່ານີ້ເນາະ ເພາະວ່າກຳລັງຊິໄປເຂົ້າຮຽນຕໍ່ເນາະ. ໂອເຄ ຂອບໃຈຫຼາຍໆເນາະ ຂອບໃຈຫຼາຍໆສຳລັບຄົນທີ່ເຂົ້າມາເບິ່ງຕອນນີ້ ແລະກະຍ້ອນຫຼັງ. ຫວັງວ່າຄລິບ ຫຼືວ່າວິດີໂອນີ້ຈະເປັນປະໂຫຍດໃຫ້ກັບຫຼາຍໆຄົນທີ່ເຂົ້າມາຟັງເນາະ ໂດຍສະເພາະແມ່ນມົວຊົງເນາະ ທີ່ເປັນເຈົ້າຂອງຄຳຖາມໂຕນີ້ເນາະ ເຈົ້າຂອງຫົວຂໍ້ໂຕນີ້ເນາະ. ຖ້າແມ່ນໃຜມີອີ່ຫຍັງຂ້ອງຄາໃຈ ຫຼືວ່າອີ່ຫຍັງຢາກຮູ້ເນາະ ກະສາມາດອິນບັອກເຂົ້າມາຫາເອື້ອຍໄດ້ເນາະ ເອື້ອຍຊິໃຫ້ຄຳຕອບ ຫຼືວ່າສິ່ງໃດທີ່ເອື້ອຍຮູ້ ເອື້ອຍກະຊິແບ່ງປັນໃຫ້ກັນຟັງເນາະ. ໂອເຄ ຂອບໃຈຫຼາຍໆ. ຫວັງວ່າມື້ນີ້ຈະເປັນປະໂຫຍດກັບຫຼາຍໆຄົນ. ສິ່ງໃດທີ່ເອື້ອຍເວົ້າໄປແລ້ວມັນບໍ່ດີ ຫຼືວ່າມັນບໍ່ມີປະໂຫຍດສຳລັບຫຼາຍໆຄົນ ກະຕ້ອງຂໍໂທດໃນທີ່ນີ້ເດີ. ຂອບໃຈຫຼາຍໆ. ບາຍບາຍ.